ມື້ນີ້ອາກາດຊິເຢັນໆໜ້ອຍໜຶ່ງຕອນເຊົ້າ ຫາກໍ 6 ໂມງເຄິ່ງໃນຕອນເຊົ້າ. ຕິດຕາມມາເດີພີ່ນ້ອງ ບໍ່ຮູ້ວ່າຊິພາໄປເລາະໃສນີ້ນະ ໄປເລື້ອຍໆເລີຍ ຈັບລົດໄດ້ແລ້ວກໍອອກມາແລ້ວກໍເດີນທາງໂລດເລີຍນະ. ວິດີໂອນີ້ພາເລາະໃນຕົວເມືອງນີ້ແຫຼະ ໃນນະຄອນຫຼວງວຽງຈັນ. ຂັບລົດໄປນຳ ຖ່າຍວິດີໂອໄປນຳ ບໍ່ຕ້ອງຫ່ວງເດີພີ່ນ້ອງ ເພາະວ່າເຮົາມີໄມ້ຕັ້ງຖ່າຍວິດີໂອຢູ່ ສະບາຍ. ຈວດກັນໄປເລີຍ. ຕອນນີ້ເຮົາມາຮອດແຖວນີ້ນະ ວຽງຈະເລີນ. ທາງໜ້ານີ້ກໍອາດຈະເປັນສະກາຍໄລ ໂຮງແຮມສະກາຍໄລ. ແຕ່ກີ້ເປັນຜັບຊື່ດັງເນາະ ເປັນ ແມ່ນຫຍັງກໍ ເປັນເທັກເປັນບາຊື່ດັງ ຜັບສະກາຍໄລວ່າເຂົາເຈົ້າເອີ້ນແຖວນີ້. ດຽວຊິໃຫ້ເບິ່ງຕໍ່ໜ້ານີ້. ນີ້ເລີຍ ຢູ່ທາງໜ້ານີ້ເລີຍ. ດຽວນີ້ເພິ່ນປ່ຽນເປັນໂຮງແຮມສະກາຍໄລແລ້ວ ບໍ່ໄດ້ໃສ່ແບບ ບໍ່ໄດ້ໃສ່ອັນຮ້ານບັນເທີງສະກາຍໄລ ປ່ຽນເປັນໂຮງແຮມສີ່ຫ້າຊັ້ນເນາະ. ຫາກໍມາຮອດໄຟແດງວຽງຈະເລີນ ຫຼືວ່າບາງຄົນກໍເອີ້ນວ່າໄຟແດງທາດຫຼວງມັນ ເພິ່ນບໍ່ໄດ້ໃສ່ຊື່ໄຟແດງເດ້ ກໍແລ້ວແຕ່ຜູ້ຊິເອີ້ນ. ເຊິ່ງວ່າມັນຢູ່ຈຸດວຽງຈະເລີນ ເບື້ອງນີ້ກໍເອີ້ນວ່າກໍທາດຫຼວງ ຫຼືວ່າເອີ້ນໄຟແດງທາດຫຼວງ ແລ້ວແຕ່ເນາະ. ເຮົາຈະມຸ່ງໜ້າໄປພຸ້ນແຫຼະ ທາງໄອເຕັກພຸ້ນລະ. ນັກຂັບຂີ່ຢູ່ບ້ານເຮົານີ້ກໍສ່ວນຫຼາຍກໍມັກລ່ວງໄຟແດງເດ້ ແຕ່ວ່າຄັນຢູ່ຕ່າງປະເທດແມ່ນລ່ວງໄຟແດງແບບນີ້ ເຂົາເຈົ້າເຫັນແລ້ວນະ ຢູ່ກ້ອງວົງຈອນປິດ ເຈົ້າໜ້າທີ່ຈະສົ່ງໃບບິນໄປປັບໃໝເນາະ ສົ່ງໄປຮອດເຮືອນເລີຍ. ຄືຢູ່ບ້ານເຮົານີ້ຕ້ອງໄລ່ຈັບເອົາເທົ່ານັ້ນ ຄັນຊິຈັບນະ ຄັນບໍ່ໄລ່ຈັບແລ້ວກໍຖືວ່າແລ້ວ ບໍ່ມີບິນມາເຮືອນດອກ. ຕິດຕາມມາເດີທຸກຄົນເດີ. ນີ້ກໍມາຮອດຈຸດເຊເວັ່ນເນາະ ເຊເວັ່ນອີເລເວັ່ນ. ເຊເວັ່ນໂຕນີ້ນີ້ຢູ່ເຂດ ມັນຂຶ້ນກັບບ້ານຮ່ອງແກເດ້ ເຊເວັ່ນໂຕນີ້ ເຊເວັ່ນອີເລເວັ່ນ. ໃນຍາມເຊົ້າໆກໍຈະປະມານນີ້ແຫຼະ ຍັງມືດສະຫຼົວຢູ່ໜ້ອຍໜຶ່ງ ຍັງມີໝອກເດ້ ເຮົາແນມເບິ່ງ ຊ່ວງເດືອນ ອັນນີ້ເດືອນຫຍັງ ມັງກອນ ກຸມພາ ມີນາ ເດືອນມີນາເນາະ ເດືອນ 3 ອາກາດເຢັນໆ ບາງມື້ ບາງມື້ກໍຮ້ອນແຕ່ເຊົ້າໆເລີຍ ບາງມື້ກໍອາກາດເຢັນໆ ໜາວໆ. ມື້ນີ້ກໍຖືວ່າເຢັນເຕີບລະ ອຸນຫະພູມຢູ່ທີ່ 18 ອົງສາ ຕອນເຊົ້ານີ້ກໍຖືວ່າໜາວເຢັນເຕີບ ໃສ່ເສື້ອກັນໜາວນະ. ບໍ່ຮູ້ວ່າຊິໃສ່ຊື່ວິດີໂອນີ້ວ່າຈັ່ງໃດເນາະ ຫຼືອາດຈະໃສ່ຊື່ວ່າເລາະໄປເລື້ອຍ ເລາະໄປເລື້ອຍ ເລາະໄປ. ວ່າຊິແວ່ຊື້ກາເຟຢູ່ຮ້ານນີ້ນະ ກາເຟກະປ໋ອງນະ. ຕອນເຊົ້າມັກກິນກາເຟ ຕອນອອກມາແຕ່ເຮືອນກໍກິນແລ້ວ ກິນກາເຟ ເປັນກາເຟຊອງຈອກໜຶ່ງ. ອອກມາຢາກກິນກາເຟອີກ ແວ່ກິນກາເຟປ໋ອງເບີດີນະ. ແຕ່ວ່າຮ້ານຍັງບໍ່ເປີດເທື່ອເນາະ ມາຕອນເຊົ້າເພິ່ນຍັງບໍ່ເປີດຮ້ານ. ດຽວເຮົາຈະລ້ຽວຂວາໄປນີ້ ຮອດຈຸດໄຟແດງໂພນທັນແລ້ວເດີພີ່ນ້ອງ ໄຟແດງໂພນທັນ. ເລາະໄປເບິ່ງວ່າມີຮ້ານໃດເປີດລະ. ເປັນຮ້ານຂາຍເຄື່ອງແຫ້ງທົ່ວໄປນີ້ນະ ເຂົາເຈົ້າເປີດລະບໍ? ແວ່ຊື້ກາເຟແປັບໜຶ່ງ. ວະຊື້ກາເຟກ່ອນເດີພີ່ນ້ອງ ຢູ່ຮ້ານນີ້ຊິມີບໍ່? ຊື້ກາເຟເບີດີ້ ກາເຟປ໋ອງ ມີກາເຟບໍ່? ມີກາເຟບໍ່? ກາເຟປ໋ອງມີບໍ່? ຊື້ກາເຟແດ່ເດີ. ເຈົ້າຂອງຮ້ານເພິ່ນຢູ່ໃສລະ? ຮັລໂຫຼ ສະບາຍດີ ຊື້ກາເຟແດ່. ບໍ່ຢູ່ບໍ? ຢູ່ບໍ່? ຂ້ານຂ້າມໄປຟາກເບື້ອງນັ້ນນະ. ຂ້າມໄປຟາກເບື້ອງນັ້ນ ຂີ້ຄ້ານຂ້າມໄປ. ມາຮ້ານນີ້ເຈົ້າຂອງມັນບໍ່ຢູ່. ໄດ້ມາເລີຍເດີພີ່ນ້ອງ ກາເຟນະ ພໍດີແມ່ຕູ້ລາວຍ່າງອອກມາຂາຍໃຫ້. ໄປຖາມຊື້ນີ້ບໍ່ມີໃຜຢູ່. ເຂົາເຈົ້າວ່າມື້ຄືນນີ້ວັນແມ່ຍິງ ແລ້ວກໍລູກຫຼານກໍຢູ່ເດິກ ບໍ່ມີໃຜຕື່ນ. ໄປກິນກາເຟກັນບັດນີ້. ເອົາ ຫຼັງຈາກໄດ້ກາເຟແລ້ວກໍມາດື່ມກັນຈັກບາດ ແລ້ວກໍຊິໄປຕໍ່. ໄປຕໍ່ໂລດພີ່ນ້ອງ. ລ້ຽວຂວາມາແຕ່ໄຟແດງໂພນທັນ ແລ້ວກໍມຸ່ງໜ້າໄປພີ້ໄດ໋ບັດນີ້. ນີ້ທາງໜ້າເຮົາເຫັນນີ້ແມ່ນອ່າງນ້ຳໂພນທັນ ອ່າງນ້ຳໂພນທັນເດີພີ່ນ້ອງ. ຊິເລາະໄປໃສເນາະ ຫຼືວ່າໄປດົງປະລານພຸ້ນບໍ່ນີ້? ໄປດົງປະລານ ໄປທ່ຽວໄປພາກຊັ້ນເນາະ ໄປເບິ່ງພາກຊັ້ນ. ພາກຊັ້ນກໍຊິງຽບເຫງົາຫັ້ນແຫຼະ ຕອນເຊົ້າໆຊີ້ນະ ຕອນເຊົ້າວັນອາທິດນະ. ເດ້ ອ່າງນ້ຳໂພນທັນນະ. ໄປເລື້ອຍໆ ເລາະໄປເລື້ອຍເດ້. ຕອນເຊົ້າຖະໜົນກໍຍັງໂລ່ງຢູ່ ຍັງບໍ່ທັນແອອັດປານໃດ. ແລ້ວກໍອີກຢ່າງໜຶ່ງມັນກໍເປັນວັນອາທິດເດ້ ເປັນວັນອາທິດກໍຖະໜົນໂລ່ງສະດວກສະບາຍຢູ່ ຖ້າວ່າຈະເລາະຈະທ່ຽວ. ສະຕັອບໄຟແດງກັນເດີພີ່ນ້ອງ. ເຂດທາງຫຼັງນີ້ກໍແມ່ນໂຮງຮຽນວິທະຍາໄລລັດຕະນະ. ອັນນີ້ກໍແມ່ນຫຍັງ ຕຶກ ອັນນີ້ນີ້ແມ່ນ 108 ຮິ້ວນະເນາະພີ່ນ້ອງ 108 ຮິ້ວນະ 108 ຮິ້ວເດີນີ້ເດີ. ຈຸດລໍຖ້າໄຟແດງກ່ອນ. ມາຮອດຈຸດສວນ 23 ສິງຫາເດ້ພີ່ນ້ອງ ສວນສາທາລະນະ 23 ສິງຫາ. ເບິ່ງດູ ໃຫ້ເບິ່ງບັນຍາກາດ ເພິ່ນກຳລັງຕົກແຕ່ງໃໝ່ ອະນາໄມເດ້ ຕັດຫຍ້າ ແລ້ວກະມີຄົນມາເລາະມາຫຼິ້ນຢູ່ ອອກກຳລັງກາຍຕອນເຊົ້າເນາະ. ໂອ້ ດີໆ. ຍົກກາເຟອີກບາດໜຶ່ງກ່ອນ. ຍົກກາເຟແລ້ວກໍໄປຕໍ່ອີກເດີພີ່ນ້ອງ ເລາະໄປເລື້ອຍ. ເພາະວ່າຄລິບນີ້ ວິດີໂອນີ້ ເພາະວ່າຊິໃສ່ຊື່ເລື່ອງວ່າເລາະໄປເລື້ອຍເດ້ ກໍເລາະໄປຊີ້ແຫຼະ ເລາະໄປ ກາຍສວນ 23 ສິງຫາ ແລ້ວກໍມຸ່ງໜ້າສູ່ດົງປະລານ. ນີ້ໂຮງແຮມຫູເປີຍ ຄຸ້ນໆບໍ່ພີ່ນ້ອງ? ຄຸ້ນບໍ່? ໂຮງແຮມຫູເປີຍເນາະ ຢູ່ນີ້ ຫູເປີຍ ຫຼື ຫູເປື່ອຍວະ? ຢ່າເວົ້າໂລເລເດ້ ເສຍຊື່ເພິ່ນນະ. ນີ້ກໍມີຈຸດໄຟແດງອີກອັນໜຶ່ງ ຄັນລ້ຽວຂວາໄປກໍອອກໄປພຸ້ນລະ ໂພນໄຊ ໂພນໄຊ ໂພນສີນວນ. ອ້າວ ສະຕັອບ ສະຕັອບໄຟແດງກ່ອນເດີ. ຖືວ່າໄຟແດງຫຼາຍຢູ່ເນາະ ຢູ່ບ້ານເຮົາກໍໄດ້ ໄປໜ້ອຍໜຶ່ງກໍມີໄຟແດງ. ຂຽວແລ້ວກໍໄປຕໍ່ ໄຟຂຽວແລ້ວໄປຕໍ່ເລື້ອຍໆ ນຳມາເລື້ອຍໆເດີທຸກຄົນເດີ ຢ່າພາດສາຍຕາ ຢ່າຟ້າວເລື່ອນຜ່ານ. ມາຮອດຈຸດວົງວຽນນັ້ນ ດົງປະລານນີ້ ເຮົາຊິລ້ຽວຊ້າຍບໍ່ ລ້ຽວຂວາບໍ່? ລ້ຽວຂວາຊະ ລ້ຽວຂວາໄປເບິ່ງໜຶ່ງຊະ. ແລ້ວກໍຊິໄປແວ່ອັນ ພາກຊັນ ສູນການຄ້າພາກຊັນເດີ ໄປເຈີກັນຢູ່ພຸ້ນເລີຍ. ອ້າວ ເລາະມາເລາະມາກໍມາຮອດຈຸດນີ້ແຫຼະພີ່ນ້ອງ ພາກຊັນນະ ຕຶກພາກຊັນສູງສະຫງ່າ. ເບື້ອງຂວາກໍເປັນອີ່ຫຍັງ ວຽງຈັນເຊັນເຕີ ວຽງຈັນເຊັນເຕີ ພາກຊັນ. ພາກຊັນ ບໍ່ແມ່ນປາກຊັນເດ້. ອ້າຍໄປສົ່ງແດ່ວ່າຊັ້ນ. ໄປໃສ? ໄປປາກຊັນວ່າຊັ້ນ. ວ່າຊິໄປປາກຊັນ ມາແລ້ວເຂົາເຈົ້າມາສົ່ງຢູ່ພາກຊັນນີ້. ວ້າຍ ໃສປາກຊັນນັ້ນ? ອັນນີ້ແມ່ນພາກຊັນ. ຢ່າຫຼົງກັນນະ. ມັນກໍຍັງງຽບນະ ຍັງບໍ່ມີຫຍັງເດ້ ພາກຊັນກໍໄດ້ຕອນເຊົ້າໆເດ້. ລ້ຽວຂວາມານີ້ໜ້ອຍໜຶ່ງ ລ້ຽວຂວາກໍໄປວຽງຈັນເຊັນເຕີ ຄົນລະຟາກທາງ. ໂອ້ ແວ່ວຽງຈັນເຊັນເຕີກ່ອນເດີພີ່ນ້ອງ. ປຶບ ເອົານີ້ບາດໜຶ່ງກ່ອນ. ເອົ້າ ຕອນນີ້ກໍມາຮອດວຽງຈັນເຊັນເຕີ ກໍຊິພາເລາະເບິ່ງຢູ່ວຽງຈັນເຊັນເຕີນີ້ໜ້ອຍໜຶ່ງ. ຟາກເບື້ອງນັ້ນກໍເປັນພາກຊັນ. ວຽງຈັນເຊັນເຕີກໍຈະມີສູນຂາຍລົດໄຟຟ້າເນາະ EV ອີ່ຫຍັງ. ງາມເດ້ທຸກຄົນເນາະ. ໂອ້ ຕຶກສູງໃຫຍ່ອີ່ຫຼີ. ມັນຈັກຊັ້ນບໍ່ນະ? ຕິດກັບວຽງຈັນເຊັນເຕີນີ້ ຕຶກສີສົ້ມຫັ້ນນະ. ຕຶກສີສົ້ມຫັ້ນບໍ່ໄດ້ແມ່ນວຽງຈັນເຊັນເຕີເດ້ ມັນເປັນສູນການຄ້າອີກອັນໜຶ່ງເດ້ ຫຼືວ່າໂຮງແຮມບໍ ເຮົາກໍບໍ່ຮູ້ເນາະ. ມັນຂຽນວ່າ EDL ຂີດ ແລ້ວກໍ T ບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ. ໂອ້ ສາຍສົ່ງໄຟຟ້າແຫ່ງຊາດລາວ. ໂອ້ ແນມໄປເບື້ອງນັ້ນກໍແມ່ນຄິວລົດເມຕະຫຼາດເຊົ້າ. ສູນຂາຍລົດໄຟຟ້າເດີພີ່ນ້ອງ. ກໍຄືຊິຈົບຄລິບສ່ຳນີ້ກ່ອນເນາະ, ຄລິບນີ້ກໍໄດ້ ມັນຍາວເຕີບລະ. ໄວ້ພົບກັນໃໝ່ເດີພີ່ນ້ອງ ໂອກາດໜ້າ ໄວ້ພົບກັນໃໝ່ໃນຄລິບຕໍ່ໄປເນາະ. ສະບາຍດີທຸກທ່ານ ບາຍບາຍ ບາຍບາຍ ແລ້ວພົບກັນ. ຂອບໃຈທຸກການຮັບຊົມ. ຢ່າລືມຄອມເມັນບອກກັນເດີພີ່ນ້ອງເດີ, ທັກທາຍ ຄອມເມັນມາທັກທາຍສະບາຍດີກັນ. ບາຍບາຍ.